ມືອງຫົກສິນຄ້າທາງແຂວງຜົ້ງສາລີ, ການກະກຽມພິທີເປີດສະຫຼອງການເມືອງ ການທະຫານການເມືອງ ພະລາທິການແຜ່ນດິນໃຫ້ແກ່ທະຫານໃໝ່ຊຸດທີ 18 ປະຈຳສົກປີ 2024-25 ມານີ້ໄດ້ສຳເລັດ. ຕໍ່ໄປເຊີນໃສ່ຂຶ້ນເປັນປະທານພິທີເປີດ. ຄັບ. ກອງພັນນ້ອຍທະຫານຮາບ 19 ເປີດຊຸດອົບຮົມຫັດແອບໃຫ້ທະຫານໃໝ່ຊຸດທີ 18 ໂດຍອີງຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 2963/ກສນ ລົງວັນທີ 14 ພຶດສະພາ 2024 ວ່າດ້ວຍການອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ໃຫ້ບັນດາກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວກອງທັບປະຈຳປີ 2025. ຕອນເຊົ້າວັນທີ 26 ມີນາ 2025 ນີ້ ຢູ່ທີ່ສະໂມສອນກອງພັນນ້ອຍທະຫານຮາບ 19 ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ໃຫ້ທະຫານໃໝ່ຊຸດທີ 18 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບໍລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ສະຫາຍ ພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງພັນນ້ອຍທະຫານຮາບ 19, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ພະແນກການທີ່ກ່ຽວຂ້ອງ, ຄູອາຈານ ແລະ ນັກຮຽນທະຫານໃໝ່ເຂົ້າຮ່ວມ. ສະຫາຍ ພັນໂທ ນຸດ ດວງສີວັນ ຄະນະພັກ, ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 84/ກບສກຂ ລົງວັນທີ 20 ມີນາ 2025 ວ່າດ້ວຍການອະນຸມັດໃຫ້ກອງພັນນ້ອຍທະຫານຮາບ 19 ເປີດຊຸດອົບຮົມຫັດແອບໃຫ້ທະຫານໃໝ່ຊຸດທີ 18 ປະຈຳປີ 2025. ຈາກນັ້ນ, ສະຫາຍ ພັນໂທ ຄຳແອ່ນ ແສນສະວົງ ຫົວໜ້າການທະຫານກອງພັນນ້ອຍທະຫານຮາບ 19 ໄດ້ຜ່ານແຜນການອົບຮົມຫັດແອບໃຫ້ຮູ້ວ່າ ຈຸດປະສົງໃນການອົບຮົມຫັດແອບດັ່ງກ່າວ ເພື່ອເຮັດໃຫ້ນັກຮຽນທະຫານໃໝ່ຮັບຮູ້ ແລະ ເຂົ້າໃຈຂໍ້ກຳນົດກົດລະບຽບຂອງກອງທັບ ເປັນຕົ້ນແມ່ນ ເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບວາງອອກ, ພື້ນຖານດ້ານສິລະປະຍຸດຍຸດທະວິທີ, ຄຸນສົມບັດສິນທຳປະຕິວັດ, ຮັບຮູ້ທາດແທ້ມູນເຊື້ອຂອງກອງທັບ, ເຊື່ອມຊຶມກຳແໜ້ນໜ້າທີ່ການເມືອງຂອງພັກ, ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ຮູ້ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນສະເພາະໜ້າ ແລະ ຍາວນານ. ເນື້ອໃນການອົບຮົມຫັດແອບປະກອບມີສາມພາກ ຄື ພາກການເມືອງ ໃຊ້ເວລາ 4 ວັນ, ພາກການທະຫານ ໃຊ້ເວລາ 54 ວັນ, ພາກພະລາທິການ ແລະ ເຕັກນິກ ໃຊ້ເວລາ 3 ວັນ. ພ້ອມນີ້ຍັງໄດ້ຜ່ານຂໍ້ກຳນົດກົດລະບຽບເວລາອົບຮົມຫັດແອບ ແລະ ຂໍ້ກຳນົດເພີ່ມເຕີມຂອງໂຮງຮຽນຕື່ມອີກ ແລະ ກຳນົດເວລາອົບຮົມຫັດແອບ 90 ວັນຈຶ່ງຈະສຳເລັດ. ໃນພິທີດັ່ງກ່າວ, ສະຫາຍ ພົນຈັດຕະວາ ສຽງເພັງ ບໍລະວົງ ປະທານພິທີໄດ້ໂອ້ລົມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບອົບຮົມຫັດແອບໃນຊຸດນີ້ ທີ່ໄດ້ກະກຽມຄວາມພ້ອມໄດ້ຕາມຄາດໝາຍທີ່ວາງໄວ້, ພ້ອມທັງໄດ້ຮຽກຮ້ອງໃຫ້ຄະນະຊີ້ນຳການອົບຮົມຫັດແອບ, ຄູອາຈານ ຕ້ອງຍົກສູງຄວາມສາມັກຄີ, ມີຄວາມເປັນເອກະພາບບັນດາບົດຮຽນ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບລະອຽດຈະແຈ້ງ, ເປັນແບບຢ່າງທີ່ດີໃຫ້ແກ່ນາຍ ແລະ ພົນທະຫານ, ນັກຮຽນທະຫານໃໝ່ ໃນການປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂອງກົມກອງວາງອອກໃຫ້ເຂັ້ມງວດ, ກະກຽມເນື້ອໃນບົດສອນຕ່າງໆໃຫ້ລະອຽດຖີ່ຖ້ວນ, ເພື່ອສົ່ງຄວາມຮູ້ໃຫ້ນັກຮຽນມີຄວາມຮັບຮູ້ເຂົ້າໃຈຢ່າງຈະແຈ້ງ. ສຳລັບນັກຮຽນທະຫານໃໝ່ ຕ້ອງໄດ້ຕັ້ງໜ້າຝຶກແອບຮ່ຳຮຽນ ໃຫ້ມີຄວາມຊຳນິຊຳນານທາງດ້ານທິດສະດີ ແລະ ພຶດຕິກຳຕົວຈິງ, ເສີມສ້າງກຳລັງແຮງກາຍ ໃຫ້ການເຄື່ອນໄຫວໄດ້ໃນທຸກກໍລະນີ, ຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ເວລາຮ່ຳຮຽນກໍຄືເວລາປົກກະຕິ, ຮູ້ເຄົາລົບຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າທີ່ກົມກອງຕັ້ງທັບ, ດຸໝັ່ນຂະຫຍັນພຽນ, ອອກແຮງງານເພີ່ມພູນຜະລິດຜົນ ເພື່ອປະກອບສ່ວນແກ້ໄຂຊີວິດການເປັນຢູ່ຂອງກົມກອງ ຕາມທິດນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ດີຂຶ້ນເທື່ອລະກ້າວ.